ອອກມາຊອກຢູ່ຊອກກິນຄືເກົ່າ. ເປົ້າໝາຍມື້ນີ້ຄືໄປເບິ່ງກອງອ້ອຍເນາະ. ຕອນນີ້ອອກມາແຕ່ເຊົ້າໆເລີຍ ອອກມາແຕ່ 3 ໂມງເຄິ່ງ ວ່າໃຫ້ມັນທັນຍິງກະຮອກຕອນເຊົ້າໆເນາະ. ຊິກັບໄປກອງເກົ່າກ່ອນເນາະ ກອງທີ່ເຮົາຍິງຄລິບທີ່ແລ້ວຕອນແລງຫັ້ນ ບໍ່ໄດ້ຈັກໂຕຫັ້ນ ວ່າເປັນຈັ່ງໃດ ຄືວ່າບໍ່ມີກະຮອກຊຸດແລ້ວນີ້ ໄປແກ້ມືຊຸດນີ້. ໄປກອງຫັ້ນແລ້ວກະຊິໄປເບິ່ງກອງໃໝ່ເນາະ ເບິ່ງກອງໃໝ່ ແຕ່ວ່າບໍ່ທັນຍິງດອກກອງໃໝ່ນະ ມີແຕ່ເຮົາຊິເຕີມໄວ້ ອາທິດໜ້າຄ່ອຍຍິງ. ເປົ້າໝາຍຢາກໄປຊອກໝາກຕາວແດ່ມື້ນີ້ນະ ປ່ຽນບັນຍາກາດແດ່ເນາະ. ຍິງແຕ່ກອງອ້ອຍ ຄົນເບິ່ງກະໜ້ອຍລົງລະ ໄປເບິ່ງໝາກຕາວ ໝາກໄຮ ໝາກຫຍັງເອົາ ເບິ່ງສະພາບປ່າສ່ຳຫຍັງໄປເນາະ ປ່ຽນບັນຍາກາດ. ເຂົາເຫັນວ່າມີຕົ້ນໝາກກັນຟາດຕົ້ນໜຶ່ງຢູ່ເນາະ ແຕ່ວ່າເຮົາບໍ່ຮູ້ຈຸດມັນ. ເຫັນວ່ານົກຫອນກັບນົກອັນຊາດເຂົາຫຼາຍຢູ່ ແຕ່ວ່າໃຫ້ເຮົາໄປຊອກກໍຍາກຢູ່. ມື້ນີ້ຖືວ່າມານຳທີມງານຫຼາຍຄົນຢູ່ໄດ໋ມື້ນີ້ນະ ມາທັງໝົດຫົກຄົນເລີຍ. ບໍ່ວ່າຊິໝານບໍ່ ເປັນຈັ່ງໃດກະຕິດຕາມນຳກັນ. ດຽວໄປຮອດກອງອ້ອຍແລ້ວຈະຖ່າຍໃຫ້ເບິ່ງໃໝ່ເນາະ ວ່າມີຮອຍກິນມີຫຍັງບໍ່. ມາຮອດແລ້ວເນາະ ກອງອ້ອຍເນາະ. ຖືວ່າຮອຍກັດນີ້ຫຼາຍຢູ່ເນາະນີ້ ແມ່ນໝົດເລີຍເນາະນີ້. ຕົວໃຫຍ່ມັນກະຮອຍກັດຢູ່ເນາະນີ້ ຖືວ່າຍັງຫຼາຍຢູ່ ເພາະວ່າເຮົາໄວ້ຫຼາຍເນາະ ກອງນີ້ເນາະ. ນີ້ ຊິຍັງບໍ່ເຕີມເນາະ ກອງນີ້ ເພາະວ່າຍັງຫຼາຍຢູ່ ຮາກໃຫຍ່ອີກ. ຕົວນີ້ມັນລາກໄປກິນຢູ່ລຸ່ມພຸ້ນ ແຕ່ວ່າເຮົາໄປເອົາຊອກຂຶ້ນມາເນາະ. ນີ້ ມັນໜ້າຈະແມ່ນກະໄນກິນນີ້ນະ. ເຮົາມັດແມ່ນນີ້ເນາະ ເກືອບເອົາລົງມາແລ້ວ. ບໍ່ກະໄນກະຕົວໜູເນາະ ຕົວໜູຊິຫຼາຍຢູ່ກອງນີ້. ໂອເຄ ດຽວຊິຈັດເຮັດລອກເຮັດແລວຈຸກເຈືອເນາະ. ນີ້ຢູ່ໃກ້ໆມັນນີ້ ນີ້ມີຮາກໜຶ່ງເນາະ ລາກມາກິນຢູ່ລຸ່ມພີ້ ກະແມ່ນ ເຮົາດຽວຈັບຂຶ້ນໄປເທິງພຸ້ນແຫຼະ ເພາະວ່າຢູ່ນີ້ມັນບໍ່ເຫັນເນາະ. ຕົດລົງມາລຸ່ມພີ້ກະຫຼາຍຢູ່ ບໍ່ກິນແລ້ວບໍ່ແຖວນີ້ເນາະ. ຊຸມເຮົາຢູ່ບ່ອນເກົ່າເນາະ ຊິແປງໄມ້ທາງໜ້າໜ້ອຍໜຶ່ງ ໃຫ້ເປັນຟຸມໜ້ອຍໜຶ່ງເນາະ ມັນຍັງນັ້ນຢູ່ ທາງຫຼັງຊິໄດ້ລະ. ໂອເຄ ຕິດຕາມນຳກັນວ່າຈະໝານຫຼືບໍ່ໝານ. ຖືວ່າເຮົາມາທັນຢູ່ເນາະ ຍັງໄດ້ນັ່ງຖ້າໜ້ອຍໜຶ່ງ. ເຮັດຊຸມບໍ່ດີເນາະ ກະຮອກມາສາມໂຕມາເຫັນເຮົາ ມັນທວງເຮົາແລ້ວມັນກັບເລີຍ. ໂຕທີສາມຍັງຮ້ອງຢູ່. ກະໄນມາໂຕໜຶ່ງເນາະ ເມື່ອກີ້ນີ້ເນາະ ນີ້. ນັ່ງເອົາສວຍໆ ຄ່ອຍອອກເນາະ. ຕອນນີ້ກໍ 8 ໂມງເຄິ່ງລະ. ກະຮອກນີ້ເຂົ້າມາຢູ່ ແຕ່ວ່າມັນເຫັນເຮົາອະ. ໂອ້ ເສຍດາຍຂະໜາດ. ໂຕເຂົ້າເອົາສວຍໆ ພັດລິບໄປລິບມາຢູ່ ບໍ່ເຫັນ. ມັນມາທາງນີ້ແຫຼະ ສອງໂຕນະ. ມາແລ້ວມັນມາເຈີເຮົາແລ້ວມັນທ້ວງ ທ້ວງແທ້ທ້ວງວ່າ ຕອນເຊົ້ານະ. ແລະອີກໂຕໜຶ່ງລະມາທາງນີ້ ມາເຈີເຮົາອີກ. ເຮົາຄິດວ່າຊຸມເຮົາດີແລ້ວເນາະ ມັນພັດມາທາງຫຼັງ ພັດເຫັນເຮົາ. ກະຮອກໂຕໜຶ່ງກໍລິບໄປລິບມາຢູ່ນີ້ ເຮົາບໍ່ໄດ້ຍິງຊ້ຳ ມັນບໍ່ເຂົ້າກອງອ້ອຍ. ຖືວ່າໄດ້ຍິງກະໄນສອງໂຕເນາະ. ຮອຍກິນຫຼາຍຢູ່ ໜ້າຈະແມ່ນຮອຍໜູແດ່. ຄັນເຮັດຊຸມດີໜ້າຈະໄດ້ຍິງຫຼາຍກວ່ານີ້ເນາະ. ທາງນີ້ກໍມີ ທາງນີ້ ດຽວຊິໄປເກັບເອົາກະໄນອີກໂຕໜຶ່ງເນາະ. ໂຕໜຶ່ງຢູ່ນີ້ ໂຕໜຶ່ງເຮົາເກັບລະ. ເກັບກະໄນແລ້ວກະ ກະຮອກມາ ກະຮອກມາ. ໂອ້ ເສຍດາຍເມື່ອກີ້ນີ້ນະ. ເຮົາຄິດວ່າກະຮອກກັບກະໄນຊິບໍ່ເຂົ້າລະ. ເຮົາລະອອກມາ ກຽມຊິໄປເກັບກະຮອກເນາະ. ກະໄນລະມັນມາບ່ອນນີ້. ເຮົາເຫັນມັນຢູ່ນີ້ແຫຼະ ມັນກຽມຊິເຂົ້າລະ. ໂອ້ ເສຍດາຍ. ອົດໃຈໜ້ອຍໜຶ່ງລະແມ່ນໄດ້ຍິງລະ. ໂອ້ ເລີ່ມໜາວແລ້ວເວີຍ ມື້ນີ້ລົມແທ້ລົມວ່າ. ຈັກຊິໄປຊອກຕົ້ນໝາກຫຍັງຍິງບັດນີ້. ພໍ່ຕາກໍບໍ່ໝັ້ນໃຈເນາະ. ບາງເທື່ອກະມານັ່ງກອງນີ້ໜ້າຈະໄດ້ຍິງຢູ່ ແຕ່ຈະເຮັດຊຸມໃໝ່ກ່ອນເນາະ. ຊຸມເຮົາແລ້ວມັນເຫັນນີ້ ກະຮອກມາມັນເຫັນ. ເຮັດຊຸມໃໝ່ໜ້າຈະໄດ້ຍິງກວ່ານີ້. ດຽວເກັບກະໄນກ່ອນເນາະ. ຍິງກະໄນສອງໂຕ. ກະໄນລະແມ່ນຍິງຢູ່ລຸ່ມນີ້ເລີຍ ກະໄນນະ. ໂຕໜຶ່ງລະຕາຍຢູ່ຫັ້ນເລີຍ ໂຕໜຶ່ງແລ່ນແຊດໆອອກມາລຸ່ມນີ້. ບໍ່ຕາຍຄັກ ບາດທີສອງ. ເຫັນແລ້ວເນາະ ກະໄນ. ກະຮອກມື້ເຊົ້ານີ້ມັນມາເລັມກິນແຖວນີ້ແນ່ນີ້ນະ. ຮອຍໃໝ່ໆນີ້ ຮອຍໜູມື້ຄືນນີ້ນີ້. ດຽວສັງເກດໃໝ່ກ່ອນເນາະ ເປັນຈັ່ງໃດ. ຊິອອກໄປເບິ່ງກອງອ້ອຍໃໝ່ຫັ້ນ ແລ້ວກະຊິເອົາມັນຕົ້ນໄປເຕີມໃສ່ມັນເນາະ. ໂຕນີ້ຊິບໍ່ເຕີມລະ ໂຕນີ້ນະ. ໂອ້ ສົມພໍມັນຕື່ນ. ຜິດພາດ. ເຮົາຍິງກະໄນໂຕໜຶ່ງແລ້ວມັນເລືອດມາຄ້າງຢູ່ນີ້. ສົມພໍກະຮອກມາແລ້ວມັນຕື່ນເນາະ. ກະຮອກລະບໍ່ຍອມເຂົ້າ. ຢ່າມາເນາະ. ໂຕນີ້ຮອຍໜູກັດໂຕນີ້. ບໍ່ຕົກບໍ່ໂຕນີ້ ເບິ່ງເດີ. ເອີ ແໜ້ນຢູ່. ເງົາເທິງນີ້ບໍ່ມີອັນ ກະຮອກມາມັນເຫັນເຮົາກ່ອນ. ເຫັນກິນ ໜ້າຈະມາງອຍຢູ່ເທິງພີ້ກິນເລີຍເນາະ. ໂອເຄເນາະ ຖືວ່າຕອນເຊົ້າໄດ້ສອງໂຕ ແຕ່ວ່າເປີດຫົວກະໂອເຄຢູ່ ໄດ້ສອງໂຕນະ. ໂອ້ ກະຮອກມາຫຼາຍຢູ່ ຄວນຈະໄດ້ຫຼາຍກວ່ານີ້. ດຽວກັບໄປເບິ່ງກອງອ້ອຍເຮົາເນາະ ແລ້ວກໍຊິເອົາມັນຕົ້ນໄປເຕີມ ແລ້ວກໍຊິຊອກຫາຕົ້ນໝາກແນວອື່ນນັ່ງ ເປັນຈັ່ງໃດຕິດຕາມໄປນຳກັນເນາະ. ໂອເຄເນາະ ມາຮອດກອງໄມ້ລະ ຖືວ່າຮອຍກັດສົມຄວນຢູ່ເນາະ. ກັດນີ້ ໂອ້ ຮອຍແຂ້ວໃໝ່ໆ ຍັງແຕ່ວ່ານ້ອຍຢູ່ ໜ້າຈະແມ່ນໜູບໍ່ ນີ້ກະ ທາງລຸ່ມນີ້ປະໄວ້ບັກຫຼາຍ ເກືອບໝົດເລີຍນີ້ ແກ່ກິນມາກິນຢູ່ລຸ່ມແດ່. ໂອ້ ເນາະ ອັນນີ້ໜ້າຈະແມ່ນກະຮອກຢູ່ເທິງແນວນີ້ ແຕ່ວ່າຮອຍໃໝ່ໆຢູ່ໝົດເດ້ເນາະນີ້. ໂອ້ ຮອຍໃຫຍ່ຢູ່. ໂອ້ ຢາກເນົ່າແລ້ວບໍ່ອັນນີ້ເນາະ. ອັນນີ້ກັດໜ້ອຍດຽວເນາະ ທາງເທິງນະກັດໜ້ອຍດຽວ ແຕ່ວ່າທາງລຸ່ມກັດຫຼາຍ. ບໍ່ແນ່ໃຈວ່າແມ່ນ ໂອ້ ໂຕນີ້ ໂອ້ ໂຕນີ້ຮອຍໃຫຍ່ຢູ່ ໜ້າຈະແມ່ນກະໄນ. ທາງລຸ່ມຢູ່ພື້ນຖືວ່າຮອຍກິນຫຼາຍຢູ່ເນາະ. ໂອ້ເນາະ ຊິແປງແລ້ວໃໝ່ເນາະ ຍິງຢູ່ພຸ້ນເອົາເນາະ ຍິງຢູ່ພຸ້ນມາໜ້າຈະໄດ້ຢູ່. ຄຳວ່າຊິຍິງຢູ່ນີ້ມັນໄກໂພດ ເຮົາປ່ຽນເບິ່ງຊິທາງແຜ່ວໜ້ອຍໜຶ່ງເນາະ ແຜ່ວຍິງທາງນີ້. ໂອເຄເນາະ ໄປຫາທີມງານມາແລ້ວ. ທີມງານກໍບໍ່ໝານປານໃດ ມີຜູ້ໜຶ່ງໝານແດ່ເນາະ ໄດ້ສີ່ໂຕ ແລະອີກອ້າຍ ພຸດອ້າຍແຫຼະແມ່ນໄດ້ສາມໂຕເນາະ ເຮົາໄດ້ສອງໂຕ ແລ້ວກະອີກສາມຄົນແຫຼະແມ່ນໄດ້ຜູ້ລະໂຕ. ໄປນຳຕອນເຊົ້ານີ້ແມ່ນ ກອງອ້ອຍມັນບໍ່ນັ້ນປານໃດເນາະ ມັນບໍ່ທັນຢາກເຂົ້າປານໃດ. ຮອດນີ້ໄດ້ລະວັງໜ້ອຍໜຶ່ງເນາະ ມື້ນັ້ນເຮົາເຈີງູ ງູແລ່ນກາຍອັນເຮືອລະກາຍໜ້າເຮົາເລີຍ ຈົນຕົກໃຈໝົດ. ຫຼັງເຈີງູແລ້ວກະບໍ່ເຫັນເລີຍເນາະ ບໍ່ເຫັນໂຕສັດໃຫ້ເຮົາຍິງເລີຍ. ໂອ້ ຈັກໜ້ອຍຕົ້ນໝາກອັນເລັບແມວສຸກນີ້ຄືຊິ ນົກຫອນນີ້ຄືຊິຫຼາຍຢູ່ນີ້ ແຕ່ຂໍ້ເສຍຂອງມັນຄືມັນໄດ້ເລາະຍິງຫັ້ນ ມັນຫຼາຍຕົ້ນໂພດ. ບໍ່ຮູ້ວ່າຊິເລາະໄປທາງໃດບັດນີ້ ດຽວໄປເບິ່ງ ເລາະໄປເບິ່ງໝາກຕາວກ່ອນເນາະ ໝາກຕາວໝາກໄຮກ່ອນ ຄັນບໍ່ມີຫຍັງແທ້ກໍກັບມານັ່ງກອງອ້ອຍຄືເກົ່າ. ເຫັນເນາະ ຕິດຕາມນຳກັນເນາະ. ນີ້ ກໍນີ້ຄັນວ່ານົກອັນໝາກເລັບແມວນະ ນົກຈັບຢູ່. ໂອເຄ ເປັນຈັ່ງໃດ ຖ່າຍໃຫ້ເບິ່ງແຕ່ລະອັນຊັອດເນາະ. ຮອດແລ້ວເນາະ ຕົ້ນໄຮຕົ້ນນີ້. ກຳລັງອັນນັ້ນເນາະ ກຳລັງຊິສຸກ ໃຫ້ນົກມາຕອມໜ້ອຍໜຶ່ງລະ ຄິດວ່າທິດໜ້າໜ້າຈະສຸກເຕັມທີ່. ນົກເຂົ້າມາ ນົກຫອນເນາະ ແຕ່ວ່າຄືວ່າລົມໂພດນະ. ດຽວຊິເຂົ້າໄປເບິ່ງກ້ອງກ່ອນວ່າເປັນຈັ່ງໃດເນາະ. ຄັນວ່າມັນຫຼົ່ນຫຼາຍ ຖືວ່າມັນສຸກ ມັນສຸກເຕັມທີ່ ແຕ່ວ່ານົກບໍ່ມີຊື່ໆ. ຄັນວ່າຍັງບໍ່ຫຼົ່ນ ຖືວ່າມັນກຳລັງຊິສຸກເນາະ ທິດໜ້າແລ້ວພໍດີ. ເປັນບັກໄຮນ້ອຍຢູ່ເນາະ ໄຮນ້ອຍ ແຕ່ວ່າມັນໜ້າຈະສຸກແດງ ໄຮໂຕນີ້. ນົກຫອນເນາະ ນົກຫອນມາຫຼິ້ນຫຼາຍໂຕຢູ່. ໂອເຄເນາະ ດຽວຊິລົງໄປເບິ່ງພື້ນເບິ່ງຫຍັງກ່ອນ. ໂອ້ ເຂົ້າຢູ່ເດ້ນົກຫອນນີ້ເນາະ ແຕ່ວ່ານົກໃຫຍ່ຍັງບໍ່ເຫັນ. ຍາມນີ້ແທ້ໆເນາະ ຝົນຍັງຕົກ. ໂອ້ຍເນາະ ຈັກຝົນຈັກລົມເປັນຈັ່ງໃດ? ອາກາດອັນປີນີ້ບໍ່ຢາກຄັກປານໃດ ອາກາດປີນະ. ກໍໄຮແບບຊີ້ນີ້ ຝົນຕົກຊາດນີ້ແລ້ວລະນີ້ນະ. ນົກກໍພວມເຂົ້າ. ຖ້າຕົກອັນດົນໆ ແລ້ວແມ່ນມາທິດໜ້າກໍບໍ່ເຂົ້າແນ່ນອນນົກນະ. ອ້າຍ ບໍ່ເລື່ອງ ບໍ່ເລື່ອງ ບໍ່ເລື່ອງເນາະ. ຫວັງວ່າຈະບໍ່ຕົກແຮງເນາະ, ຄັນຕົກແຮງນີ້ປຽກແນ່ນອນເນາະ. ໃຄແຕ່ເຮົາຢູ່ໃກ້ໃບຕອງໜ້ອຍໜຶ່ງ. ຍິງຢູ່ຕົ້ນໝາກໄຮໜ້ອຍໜຶ່ງເນາະ, ຍິງນົກ ແລ້ວຈຶ່ງຊິໄປຊອກຫາກໍໝາກຕາວ. ເຫັນນົກຮ້ອນເຂົ້າຢູ່, ຍິງນົກສອງບາດແລ້ວເນາະ, ຕົກຕົວໜຶ່ງແລ້ວຕົວໜຶ່ງບໍ່ຕົກ, ເປັນເຮົາບໍ່ໄດ້ຕັ້ງກ້ອງ. ບໍ່ຄັກແຕ່ລົມແຫຼະມື້ນີ້ນະ. ກໍຄັນມາແຕ່ເຊົ້າໆນີ້ໜ້າຈະຫຼາຍ. ຖ້າເບິ່ງອີກອາທິດໜຶ່ງເຮົາຈຶ່ງມາເບິ່ງເນາະ, ບໍ່ຮູ້ວ່າຊິໝົດບໍ່. ຮຽບຮ້ອຍເນາະ, ຍິງກົດເລີຍໂຕນີ້ ນົກຊາດ. ຊອກເກັບນົກເນາະ, ຍິງນົກຕົກເຈັດແປດໂຕ, ບໍ່ຮູ້ວ່າຊິໄດ້ໝົດບໍ່ ເພາະທາງລຸ່ມເປັນສະຫຼາມຊີ້ເນາະ. ເກັບນົກແລ້ວຊິໄປຫາກໍຕາວ, ຊອກກໍຕາວເນາະ, ຄັນມີກໍຕາວກໍຊິກັບໄປກອງອ້ອຍເຮົາເນາະ. ນົກຊາດເຫັນລະໂຕໜຶ່ງ. ຄົນແຕກຊາໝົດແຖວນີ້. ຈ້ອນກໍຄືຊິຫຼາຍ. ຖືວ່າຊອກບໍ່ເຫັນຫຼາຍໂຕເນາະ, ຍິງຕົກແປດໂຕ. ຊອກໄປເຫັນແຕ່ສີ່ໂຕເນາະນີ້, ນົກຊາດສາມໂຕ ແລ້ວກະນົກຫອນໂຕໜຶ່ງ. ຍັງເສຍນົກຫອນອີກໂຕໜຶ່ງ ແລ້ວກະນົກອ້ອຍ ແລ້ວກະນົກຊາດເນາະ, ນົກຊາດສອງໂຕອັນທີ່ເສຍ. ມັນໜ້າຈະຄ້າງຢູ່ສະເຫຼີມ ເພາະວ່າຕາມພື້ນນີ້ແມ່ນ ຄັນມັນຕົກຖືວ່າເຫັນຢູ່. ໂອເຄ ອາທິດໜ້າເຮົາຈຶ່ງນັ່ງຈົນຄ່ຳອັນນີ້ນະ, ຖ້າຍິງກະຮອກເລີຍ. ແຕ່ວ່າອາທິດນີ້ມັນໝາກຫຼົ່ນໜ້ອຍດຽວໜຶ່ງ, ໄປຊອກອັນໝາກຕາວກ່ອນ. ຖ້າວ່າບໍ່ມີໝາກຕາວກໍຊິກັບໄປຫາກອງອ້ອຍທີ່ຍິງມື້ເຊົ້ານີ້. ນີ້ເນາະ ຕົ້ນໝາກຕາວຕົ້ນໜຶ່ງທີ່ເຮົາມາເບິ່ງ ມີສອງຕົ້ນເນາະ. ພໍດີມາເຈີກັນກັບອ້າຍ, ບໍ່ຄິດວ່າລາວຍ່າງມາທາງນີ້. ດຽວຊິເບິ່ງທາງພື້ນເນາະ ວ່າຊິມີຮອຍກິນບໍ່. ນີ້ ມີໜ້ອຍໜຶ່ງ ກັດຢູ່ທາງເທິງ, ແຕ່ວ່າທາງລຸ່ມນີ້ຊິເປັນຈັ່ງໃດເນາະ. ທາງລຸ່ມຮອຍກັດໜ້ອຍດຽວເນາະ. ນັ່ງກໍຊິໄດ້ຍິງຢູ່ ແຕ່ຄືຊິບໍ່ໄດ້ຫຼາຍບາດປານໃດ ເພາະມັນມີສອງຕົ້ນໃກ້ໆກັນເນາະ. ບໍ່ຮູ້ຊິໄປນັ່ງຕົ້ນໃດເລີຍ ເຮົາບັດນີ້ຂຶ້ນກ່ອນ. ເຫັນຮອຍຊິ ບາງເທື່ອຫັ້ນກໍມາຫຼາຍໂຕຢູ່ເດ້ ມັນກິນນະ ມັນຖິ້ມຢູ່ເທິງຫັ້ນນະ. ດຽວເລາະຕໍ່ກັນເນາະ. ກໍຕາວຖືວ່າຮອຍກິນໜ້ອຍເນາະ ຮອຍກິນໜ້ອຍແລ້ວເຮົາໃຫ້ອ້າຍລາວໄປນັ່ງເອົາ. ສ່ວນເຮົາຊິກັບໄປນັ່ງອັນກອງອ້ອຍຄືນເນາະ ກອງອ້ອຍເຮົາຍິງມື້ເຊົ້ານີ້ ເພາະວ່າເຫັນກະຮອກມັນຍັງມາຫຼາຍຢູ່ ແຕ່ວ່າຕອນນີ້ກໍ 3 ໂມງແລ້ວ ຢາກຊ້າໜ້ອຍໜຶ່ງລະ ແລ້ວກໍຊິຖ້າຍິງໜູເລີຍ. ເພາະວ່າຍັງບໍ່ໄດ້ຍິງໜູຈັກບາດເນາະ ກອງອ້ອຍກອງນີ້. ນີ້ແຫຼະ ຕິດຕາມກັນເນາະ. ມື້ນີ້ນີ້ສັ່ງແຕ່ລົມໂພດອະ ຄັນບໍ່ລົມຊິເຮົານັ່ງຢູ່ກໍໄຮ່ກໍພໍໄດ້ຍິງຢູ່. ຖ້າເບິ່ງອາທິດໜ້າເນາະ ຊິນັ່ງຍິງກະຮອກຢູ່ກໍໄຮ່ ວ່າຈະມີຫຼາຍບໍ່. ໃຫ້ມັນໝາກສຸກຄັກໆເນາະ ແລ້ວຄ່ອຍນັ່ງມັນ. ກໍເດືອກວ່ານີ້ກະຈໍ່ຫຼາຍຢູ່ ແຕ່ຍັງບໍ່ທັນສຸກ ຄັນສຸກບໍ່ຮູ້ວ່າຈະມີກະຮອກເຂົ້າບໍ່ເນາະ. ໂອເຄເນາະ ຕິດຕາມນຳກັນຢູ່ກອງອ້ອຍເລີຍບັດນີ້. ມາຮອດແລ້ວເນາະ ກອງອ້ອຍເນາະ ມີຮອຍກັດຮອຍໄໝ້ຮອຍໜຶ່ງ ໜ້າຈະແມ່ນກະໄນເຂົ້າຕອນເຊົ້າ. ເຮົາເຮັດຊຸມດີແທ້ດີວ່າບາດນີ້ນະ ເປັນຕູບອັດແມ່ນເລີຍ ກະຮອກຄືຊິບໍ່ເຫັນເຮົາແລ້ວບາດນີ້. ຕິດຕາມກັນເນາະວ່າຈະໄດ້ຍິງບໍ່ຕອນແລງນີ້. ຮຽບຮ້ອຍເນາະ ຕົວທີສອງ. ຄ່ຳແລ້ວເນາະ 6 ໂມງຍ່າງລະ ເກັບກະຮອກກ່ອນ. ໂຕນີ້ລະແມ່ນເຮົາຍິງຢູ່ເທິງເນາະ ເທິງນີ້ຕົກລົງມາ ລົງແຖວນີ້ລະ. ບໍ່ໄດ້ຍິງຢູ່ກອງອ້ອຍໂຕນີ້ ມັນໄລ່ກັນມາສອງໂຕ. ຫຼັງຈາກເຮົາຍິງແລ້ວ ແລ້ວກໍແມ່ນທ່ວງແທ້ທ່ວງວ່າເນາະ. ໂອ້ເນາະ ຢູ່ໃສເນາະ? ດຽວຂຶ້ນໄປຊອກກ່ອນເນາະ. ໂອ້ ງົງເລີຍເນາະ. ຍິງຕົກລົງໃສ່ນີ້ຄັກບໍ່ຄັກແລ້ວບໍ່? ບໍ່ເຫັນ. ຊອກຈົນເມື່ອຍກໍບໍ່ເຫັນ. ປ້າເນາະ ຢ່າ ດຽວໄປຊອກສີ່ໂຕກ່ອນເນາະ ຈຶ່ງກັບມາຊອກໃໝ່. ໜ້າຈະລີ້ຢູ່ແຖວໃດແຖວໜຶ່ງ. ໂອ້ ມີກະຮອກຕາຍຢູ່ໃນກອງອ້ອຍ. ສົມພໍແລ້ວກະຮອກບໍ່ມາເນາະ. ຄ່ຳໆແລ້ວກະຮອກບໍ່ມາ. ໄປທາງໃດໝົດເນາະ? ໜຶ່ງ ສອງ ສາມ ຄົບແລ້ວເນາະ. ສີ່ໂຕຖືວ່າເຫັນໝົດຢູ່ນີ້ນະ. ກະໄນເນາະ ກະຮອກ. ປ້າ ໄປໃສ່ກະຮອກໂຕນັ້ນນະ. ໂອ້ ສົມພໍແລ້ວເນາະ. ຄຶດ ເຮົາຍິງຢູ່ເທິງນີ້ເນາະ ຕົກລົງມາ. ດຽວຊິກັບໄປຊອກໂຕເກົ່າເນາະ. ບໍ່ຕາຍ ຕາຍຄັກຢູ່ນະເນາະ ຍິງຕົກປຸລົງຄັກບໍ່ຄັກເນາະ. ຮອກຊິຍັງຫຼາຍຢູ່ ມັນທ່ວງນະ. ເຮົາຍິງມັນແລ້ວມັນທ່ວງແທ້ທ່ວງວ່າ. ອໍ ສີ່ໂຕ. ດຽວນຳຊອກອີກໂຕໜຶ່ງກ່ອນ. ຊິທຳມະດາຕ້ອງຫ້າໂຕ ບວກໃສ່ມື້ເຊົ້ານີ້ສອງ ເປັນເຈັດເນາະ. ໂອ້ ແຕ່ວ່າໂຕນັ້ນຕົກຄັກບໍ່ຄັກ ບໍ່ຊອກບໍ່ເຫັນ. ໂອເຄເນາະ ເຫັນລະ. ເຮົາຊອກບໍ່ຖືກຈຸດເນາະ ຮອກນ້ອຍໂຕນີ້ ມັນມາສອງໂຕ ເຮົາຍິງແລ້ວ ໂອ້ ທ່ວງຊະ. ໂຕນີ້ນະ ເຮົາຄິດວ່າເຮົາຍິງບໍ່ຕາຍ ຍິງແຊັດ ປິບໆໆ ເຮົາຍິງໃສ່ເອິກມັນ ຄິດວ່າບໍ່ຖືກ. ບາດທີສອງ ສຽງໜູນ້ອຍເນາະ. ໂອ້ ບາດທີສອງ ຍິງແລ້ວດິດປິວໆໆລົງມາລຸ່ມ. ເຮົາມາຊອກແລ້ວບໍ່ເຫັນ ເປັນເຮົາບໍ່ໄດ້ຊອກລະອຽດເນາະ. ຕົວທາກນ້ອຍ ເປັນເຮົາບໍ່ໄດ້ຊອກລະອຽດ. ຄ່ຳມາແລ້ວເຮົາມາຊອກ ຖືວ່າເຫັນ ຖືວ່າເຮົາຍິງ ໄດ້ຍິງເຈັດບາດພຸ້ນກໍ. ບາງບາດກໍບໍ່ໄດ້ຖ່າຍເນາະ ລືມກົດອັນໂທລະສັບ. ໂອ້ ເນາະ ຖືວ່າຍັງມີຮອກຢູ່ກອງນີ້ນະ. ຖືວ່າມັນຍັງຫຼາຍຢູ່. ໂອເຄເນາະ ຊິນັ່ງຍິງໜູບາດນີ້. ຖືວ່າແລງມາໄດ້ຫົກໂຕເນາະ ຕອນເຊົ້າສອງເປັນແປດ. ຖືວ່າໝານຢູ່ເຮົານີ້. ເຊົ້ານີ້ໄດ້ກະໄນສອງໂຕເນາະ ຕອນແລງໄດ້ກະໄນໂຕໜຶ່ງ ກະໄນສາມໂຕກອງນີ້. ໂອ້ ໝານໆໆ ພຸ້ນ. ເຮັດບ່ອນນັ່ງຍິງໜູກ່ອນ. ເຮົາຊິຫຍັບເຂົ້າໃກ້ໜ້ອຍໜຶ່ງ ບ່ອນຍິງໜູເນາະ. ຊິນັ່ງຍິງຢູ່ນີ້ເອົາ. ຫ້າງເຮົາຢູ່ ຟຸມເຮົາເຮັດຢູ່ນີ້. ຟຸມຖືວ່າສຸດຍອດເລີຍ ຟຸມນີ້ ບັງມິດໝົດເລີຍ. ປານນັ້ນ ກະຮອກກໍຍັງຕື່ນໂຕໜຶ່ງ ເຮົາສາກປືນດັງແກັກ. ໂອ້ ໜຸ່ມວາຍມາ ໜຸ່ມວາຍມາ. ດຽວປືນກ່ອນ ປືນກ່ອນ. ໂອ້ ໜູວາຍໂຕນີ້ໂຫດຂະໜາດ. ເຮົານັ່ງເວົ້າຢູ່ຊື່ໆ ແລ້ວວ່າມາກິນເສີຍ. ໂອ້ ຄັກໆໆ ເຮົາຊິນັ່ງຍິງຢູ່ພຸ້ນກໍໄດ້ເນາະ. ດຽວຊິຕິດສະໂຄບເບິ່ງ ຊິເຫັນບໍ່. ໂອເຄ ດຽວຊິນັ່ງດັກກ່ອນເນາະ. ມາໄວຢູ່ໜູວາຍໂຕນີ້. ໂອ້ ເບື່ອຂະໜາດເນາະ. ຕິດສະໂຄບໃສ່ຄັກບໍ່ຄັກລະຍິງໜູນະ. ລືມກົດຖ່າຍ. ມາໃໝ່ໂຕໜຶ່ງແຫຼະ ດຽວຊິຍິງໃຫ້ເບິ່ງເນາະ. ໜ້າຈະເປັນໜູນ້ອຍເນາະ. ສອງໂຕແລ້ວໜູນ້ອຍທີ່ເຮົາຍິງອອກ. ດຽວໄປເອົາ ໄປເກັບເອົາເນາະ. ມັນກິກລົງແລ້ວ ຢ່າມັນເນາະ ຄັນກິກລົງແລ້ວ. ຄິດວ່າມັນຕາຍຢູ່ກອງອ້ອຍ ຕາຍຢູ່ກອງອ້ອຍແລ້ວ. ດຽວມັນຊິ ໜູຊິບໍ່ມາຕື່ມ. ໜູນ້ອຍອີກເນາະ ຍິງເລີຍ. ໜູຫວາຍເນາະ ໂຕນີ້ເນາະ. ຕາຍແລ້ວບໍ່ເນາະ? ໂອ້ ຍັງບໍ່ຕາຍ ສັບເອົາເນາະ. ໜູນ້ອຍກໍຍິງອອກເລີຍເນາະ ວ່າມັນຊິເຮັດໃຫ້ມັນຕົ້ນເຮົາໝົດ. ສະຫຼຸບຜົນງານເນາະ ສຳລັບກອງອ້ອຍຂອງເຮົາ ຖືວ່າໝານຢູ່. ມື້ເຊົ້ານີ້ກໍໄດ້ກະໄນສອງໂຕເນາະ, ຕອນແລງມາໄດ້ກະໄນໂຕໜຶ່ງ ແລ້ວກໍຮອກຫ້າໂຕ ເປັນຫົກໂຕເນາະ. ໜູຫວາຍ ໜູຫວາຍກໍຫົກໂຕ, ຍັງໜູນ້ອຍເນາະ ໄດ້ສີ່ໂຕ. ດຽວຈະຈັດການອີກສອງໂຕ ໃຫ້ມັນໄດ້ເຮັດເປັນຫົກໂຕຄືກັນໝົດ. ເປັນຈັ່ງໃດທາງນີ້ນະ ໄປເຝົ້າກໍຕາວນະ ຮະ? ໃສ່ເບິ່ງດູ ໃນຮອກໂຕດຽວ ເບິ່ງກັນຮອຍກິນຫຼາຍໃຫ້ຫຼາຍວ່າ ມາມືດພຸ້ນເນາະ. ອໍ ຮອກເບົາ. ໂອ້ ໄປນັ່ງກອງອ້ອຍເຮົາຍັງໄດ້ຍິງກວ່ານາ. ໄດ້ຍິງແທ້ຢູ່ຫັ້ນ. ສວຍໆ ໃນກອງອ້ອຍເຮົາ ຕອນເຊົ້າເຮົາຍັງໄດ້ຍິງສອງໂຕໜຶ່ງ ຕອນແລງມາຍັງໄດ້ຍິງເທົ່າເຈັດບາດເດ້ເນາະ. ຜົນງານເນາະ ຊິນັ່ງໜ້ອຍໜຶ່ງເນາະ ນັ່ງໜ້ອຍໜຶ່ງ ແລ້ວກໍຊິກັບໄປຫາທີມງານ ວ່າທີມງານຊິມາຈັ່ງໃດ. ໄອ້ປ້ອຍຈັກໂຕກໍໂຕໜຶ່ງວະ? ບໍ່ໄດ້ບໍ່? ບໍ່ໄດ້ຊັ້ນວະ. ໂອເຄເນາະ ອອກມາແຕ່ກອງອ້ອຍລະ ກັບໄປຫາທີມງານວ່າທີມງານຈະໝານບໍ່. ສຳລັບເຮົານີ້ໝານຢູ່ເນາະ. ເປັນຈັ່ງໃດ ຍັງຖ່າຍໃຫ້ເບິ່ງເນາະ ຍັງທີມງານສາມຄົນ ທາງນີ້ກໍສາມຄົນ ແຕ່ວ່າສອງຄົນລະບໍ່ໝານປານໃດ. ເວີຍ ເວີຍ ເວີຍ. ໂອເຄເນາະ ມາຮອດເຮືອແລ້ວ ກຽມກັບລະ. ຜົນງານມື້ນີ້ຖືວ່າໝານ ໝານຢູ່ ໄດ້ເກືອບຮອດ 50 ເນາະ ລວມໝົດ. ແບ່ງທີມງານຫຼາຍຄົນເນາະ ຫ້າຫົກຄົນ ກໍໄດ້ຜູ້ລະເຈັດແປດໂຕ. ໂອເຄ ບາດນີ້ຊິກັບກ່ອນບາດນີ້ນະ. ຄລິບໜ້າອາດຈະມາກອງອ້ອຍຕອນເຊົ້າເນາະ ແລ້ວກໍຊິໄປຫາກອງໄຮທີ່ເຮົາເຫັນຫັ້ນ ໜ້າຈະສຸກຄັກແລ້ວບາດນີ້ນະ. ບາງເທື່ອແລງກໍຊິນັ່ງຍິງກະຮອກຢູ່ກອງໄຮຫັ້ນເລີຍ. ຕິດຕາມນຳກັນເນາະ ວ່າຈະມີນົກມີຫຍັງເຂົ້າຫຼາຍບໍ່. ແຕ່ວ່າເຮົາໄປນັ່ງຊົ່ວໂມງໜຶ່ງກໍໄດ້ຍິງ 10 ກວ່າບາດກໍ ເປັນໄຮຫັ້ນກໍໜ້າຈະມີນົກຢູ່ ຄັນຝົນບໍ່ຕົກໃສ່. ໂອເຄເນາະ ຊິກັບກ່ອນບາດນີ້ ເຈີກັນໃໝ່ເນາະ ຄລິບຕໍ່ໄປ.